ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ໃຜທີ່ຜ່ານຄລິບວິດີໂອນີ້ມາ ຫຼື ຫາກະເຫັນຊ່ອງເຮົາ ຫຼືວ່າຫາກະເຈີກັນເປັນຄັ້ງແລກເນາະ ແລ້ວຍັງບໍ່ທັນໄດ້ມີບັນຊີ Binance ສາມາດທີ່ຈະສະໝັກຜ່ານລິ້ງສະໝັກຂອງຊ່ອງເຮົາໄດ້ເລີຍເນາະ. ໃຕ້ຄລິບວິດີໂອມີ, ທຸກຄົນສາມາດຄລິກໄດ້ເລີຍ. ຖ້າຫາກວ່າຄລິກບໍ່ໄດ້ເນາະ, ສາມາດທີ່ຈະສະແກນ QR ໂຕນີ້ໄດ້. ແລ້ວວິທີການສະໝັກ, ການຢືນຢັນຕົວຕົນ ແລະ ສ້າງຄວາມປອດໄພໃຫ້ກັບກະເປົາ, ສາມາດທີ່ຈະ follow ຕາມຄລິບວິດີໂອໂຕນີ້ໄດ້. ນັ້ນກໍຄືຄລິບວິດີໂອວິທີການສະໝັກ Binance ປີ 2025. ທຸກຄົນສາມາດທີ່ຈະຕິດຕາມ ແລ້ວກໍເຮັດຕາມຄລິບວິດີໂອໂຕນັ້ນໄດ້ເລີຍ. ເຮົາມາເຂົ້າຫົວຂໍ້ກັນເນາະທຸກຄົນ. ຫົວຂໍ້ໃນມື້ນີ້ເຮົາຊິມາເວົ້າກັນໃນເລື່ອງຂອງ BNB hit all time high ຄັ້ງລ່າສຸດໂຕນີ້ເນາະ. ຄລິບວິດີໂອນີ້ເຮົາແບ່ງເປັນສອງ section ໃຫ້ທຸກຄົນ ກໍຄືເຫດຜົນທີ່ BNB ມັນ all time high ແລ້ວກະອີກຢ່າງໜຶ່ງເຮົາຊິພາທຸກຄົນໄປເບິ່ງໂທເຄັນທີ່ຢູ່ໃນ BNB Chain ຫຼືວ່າໃນ ecosystem ຂອງ BNB ນັ້ນແຫຼະເນາະທຸກຄົນ ທີ່ມັນຣັນຢູ່ໃນ BNB Chain ນັ້ນແຫຼະທຸກຄົນ. ຕ້ອງບອກກ່ອນວ່າເປັນຫຍັງເຮົາຈັບເອົາຫົວຂໍ້ນີ້ຂຶ້ນມາ. ຕ້ອງບອກວ່າຄັນທຸກຄົນສັງເກດເບິ່ງກຣາຟເນາະ, ມື້ນີ້ເປັນວັນທີ 14 ເດືອນ 10 ທີ່ເຮົາອັດຄລິບວິດີໂອກັນເນາະ. ລາຄາ BNB ລ່າສຸດທີ່ເຮົາເຊັກມື້ເຊົ້ານີ້ກໍຄືຢູ່ທີ່ 1,300 ໂດລາຕໍ່ 1 BNB ແລ້ວມັນກໍ all time high ມາເລື້ອຍໆ ມາເລື້ອຍໆ ທີ່ລ່າສຸດຄືມັນຈະໄປແຕະ 1,400 ແລ້ວ ຫຼືມັນແຕະແລ້ວກໍບໍ່ຮູ້ທຸກຄົນ. ແຕ່ວ່າລາຄາມັນຢູ່ທີ່ໝິ່ນໆເນາະ, ອາດຈະເອີ້ນວ່າແຕະໄປເລື້ອຍໆ ແລ້ວກໍແລ້ວເນາະ, ແຕະໄປເລື້ອຍໆ ຮຽບຮ້ອຍແລ້ວ, ແຕະ 1,400 ໄປຮຽບຮ້ອຍລະ. ແລ້ວວັນນີ້ຫັ້ນມາເບິ່ງວ່າປັດໄຈໃດທີ່ເຮັດໃຫ້ມັນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຫຼືວ່າ all ແລ້ວ all ອີກ all ແລ້ວ all ອີກ ມີປັດໄຈໃດແດ່ທີ່ເຮັດໃຫ້ຫຼຽນ BNB ນີ້ ເຂົາເຈົ້າເອີ້ນວ່າທຸກຄົນຈັບຈ້ອງໄປທີ່ BNB Coin ຫຼືວ່າຫຼຽນ BNB ໄດ້ຂະໜາດນີ້ ກະຖືວ່າເປັນຄວາມສຳເລັດເນາະທຸກຄົນ. ເປັນຄວາມສຳເລັດຂອງຫຼຽນ BNB ເພາະວ່າທີມງານນີ້ພັດທະນາກັນເລື້ອຍໆ. ຄັນທຸກຄົນຕິດຕາມກັນຢູ່ໃນພວກ X ຫຼືວ່າພວກ Telegram ທຸກຄົນຈະເຫັນວ່າ community ຄືມັນຣັນໄປເລື້ອຍໆ ຣັນໄປເລື້ອຍໆ ຣັນໄປເລື້ອຍໆ ຣັນຄືພັດທະນາໄປເລື້ອຍໆ ບໍ່ວ່າຈະເປັນໂປຣເຈັກໃດທີ່ຕາມເທຣນ ຫຼືວ່າມີ potential ນີ້ Binance ມາກ່ອນໝູ່ເລີຍ ກໍເອົາກ່ອນໝູ່ເລີຍເນາະ. ຕ້ອງບອກວ່າພັດທະນາໄປທີເລື້ອຍໆ ຄືອັນນີ້ໂດຍສ່ວນໂຕເນາະ ເຮົານີ້ເປັນ KOL ຂອງ Binance ຢູ່ແລ້ວ. ໃນທາງຂອງ KOL ນີ້ມັນເປັນວຽກທີ່ແບບຄ່ອນຂ້າງທີ່ຈະໂຄດຈະນ້ອຍເລີຍທຸກຄົນ ແຕ່ທຸກເທື່ອແບບວ່າເຂົາເຈົ້າຈະຣັນ ຈະ push ຈະຣັນ community ເພື່ອໃຫ້ community ມັນແຂງແຮງ ຫຼືວ່າແບບ strong ຂຶ້ນ ປະມານນີ້ນະທຸກຄົນ. ເຮົາພາທຸກຄົນມາເບິ່ງກັນດີກວ່າວ່າ ແມ່ນຫຍັງທີ່ເຮັດໃຫ້ BNB ພຸ່ງຂຶ້ນແຮງໃນຮອບນີ້. ໂຕນີ້ເຮົາຈະມາເບິ່ງພາບລວມໆກັນເນາະທຸກຄົນ. ເຫດຜົນຫຼັກໆມີຢູ່ດັ່ງນີ້ ກໍຄື on chain activity ເພີ່ມຂຶ້ນ ກໍຄືຄົນໃຊ້ງານ BNB Chain ເພີ່ມຂຶ້ນ ແລະ ເພີ່ມຂຶ້ນຢ່າງຕໍ່ເນື່ອງ. ຄົນເກົ່າກໍຍັງຢູ່ ຄົນໃໝ່ເຂົ້າມາແລ້ວແບບວ່າຮູ້ສຶກແບບວ່າ ເຮີ້ຍ ໃຊ້ງານໄດ້ ຂ້ອຍກໍຢູ່ເນາະ, ມັນກໍເລີຍເປັນການເພີ່ມຂຶ້ນຢ່າງຕໍ່ເນື່ອງ. ອີກຢ່າງໜຶ່ງກໍຈະມີໂປຣເຈັກໃໝ່ໆມາເປີດໂຕ ເຊັ່ນ ບໍ່ວ່າຈະເປັນທັງພວກຂອງເກມ, ພວກ DeFi ແລ້ວກະພວກເວັບ 3 DApp, DApp ກໍຄື Decentralized Application ນັ້ນເອງເນາະ. ແລ້ວອີກຢ່າງໜຶ່ງ ເຫດຜົນຫຼັກໆນັ້ນກໍຄື Protocol Update. Protocol Upgrade ຄືມີການປັບປຸງໃຫ້ທຸກກຳມັນໄວຂຶ້ນ, ທຸກຢ່າງໃນຫັ້ນມັນໄວຂຶ້ນ, ຄວາມປອດໄພຫຼາຍຂຶ້ນ, ຄວາມປອດໄພເພີ່ມຂຶ້ນ, ຄ່າທຳນຽມດີຂຶ້ນ ຫຼືວ່າຄ່າທຳນຽມຖືກລົງນັ້ນເອງເນາະ. ຄວາມໝັ້ນໃຈໃນ Binance Ecosystem ກັບມາ, ໂດຍສະເພາະໃນຝັ່ງຂອງ Southeast Asia ຄົນໃຊ້ງານກໍຄ່ອນຂ້າງຫຼາຍ. ຄັນທຸກຄົນສັງເກດເບິ່ງນີ້ ບໍ່ວ່າຈະເປັນ ບໍ່ຮອດ Southeast Asia ຊະ ເອົາກັນໃນປະເທດລາວເຮົາເນາະ, ສ່ວນໃຫຍ່ກໍຈະໃຊ້ Binance ກັນ ເພາະມັນທັງສະຖຽນ, ເພາະລາຄາມັນທັງສະຖຽນ, ເປັນ exchange ທີ່ມີ volume ຫຼາຍ, ເຊິ່ງມັນບໍ່ມີເຫດຜົນໃດເລີຍທີ່ເຮົາຈະບໍ່ໃຊ້. ອັນນີ້ເວົ້າໃນເລື່ອງຂອງ exchange ເນາະ. ສ່ວນໃນເລື່ອງຂອງ BNB Chain ຫຼືໃນພວກທີ່ໂອນເງິນກັນໃນເວັບ 3 ຫຼືໂອນເງິນ Decentralized ແຫຼະ ທີ່ເປັນ blockchain ແລ້ວເນາະ, ກໍຄ່າທຳນຽມຖືກ, ທຸລະກຳກໍໄວ, ກໍບໍ່ມີເຫດຜົນໃດເລີຍທີ່ປະຕິເສດວ່າເຮົາຈະບໍ່ໃຊ້ໃນພວກ ecosystem ຂອງ BNB ເນາະ. ແລ້ວອີກຢ່າງໜຶ່ງວ່າເປັນຫຍັງ ສົ່ງຜົນຫຍັງ ການທີ່ BNB ລາຄາສູງຂຶ້ນເນາະ, ມັນສົ່ງຜົນອີ່ຫຍັງໃນ ecosystem ຂອງ BNB? ຕ້ອງບອກທຸກຄົນວ່າແນວນີ້, ຖ້າຫາກວ່າລາຄາຂອງ BNB ເພີ່ມສູງຂຶ້ນ, ແນ່ນອນເນາະ ທຸກຢ່າງທີ່ຢູ່ໃນ BNB ecosystem ຍ່ອມໄດ້ຮັບຜົນກະທົບທີ່ດີຕາມກັນໄປນຳ. ນີ້ກໍເລີຍເປັນ section ທີ 2 ຂອງຄລິບວິດີໂອນີ້ ທີ່ເຮົາຈະມາເວົ້າກັນໃນໂປຣເຈັກ ຫຼືວ່າຫຼຽນທີ່ຢູ່ໃນ BNB Chain ທີ່ໜ້າຈັບຕາເບິ່ງ ເມື່ອຫຼຽນ BNB all time high ໄປແລ້ວ. ກໍຊິມີຫຼຽນທີ່ທຸກຄົນຄຸ້ນຊິນແດ່ ແລ້ວກໍບໍ່ຄຸ້ນຊິນແດ່ເນາະ. ເຮົາມາເບິ່ງກັນ ອັນດັບທີ 1 ກໍຄື PancakeSwap ຫຼືວ່າຫຼຽນ Cake. ຫຼຽນເຄັກ ຫຼືວ່າ PancakeSwap ເປັນແພລດຟອມ Decentralized Exchange ທີ່ໃຫຍ່ທີ່ສຸດໃນ BNB Chain ມີໂວລຸ່ມ ແລະ ຜູ້ໃຊ້ງານສູງສຸດເລີຍຢູ່ໃນຫັ້ນ ໄດ້ມີການອັບເກຣດເວີຊັນໃໝ່ ຄືເພີ່ມຟີເຈີ Auto Compound ແລະກະ Perpetual ຂຶ້ນມາເນາະ ເພື່ອໃຫ້ທຸກຄົນໄດ້ໃຊ້ງານກັນໃນ Decentralized Exchange ໄດ້ດີຂຶ້ນໃນ PancakeSwap. ອັນທີສອງກໍຄື Wormhole Token. Wormhole Token ເປັນໂປຣເຈັກ Cross Chain Bridge ທີ່ເລີ່ມໄດ້ຮັບຄວາມສົນໃຈຫຼາຍຂຶ້ນ. ມັນເປັນ ເຂົາເອີ້ນວ່າ ຂົວທີ່ຂ້າມຜ່ານແຕ່ລະເຊນ ແບບເກາະໄປແຕ່ລະບລັອກເຊນ ກໍຈະມາຜ່ານຕົວ Wormhole Token ອີກ ປະມານນີ້ນະ. ການອະທິບາຍໃຫ້ທຸກຄົນເຂົ້າໃຈງ່າຍໆເນາະ. ມັນຮອງຮັບເປັນ Multi Chain Ecosystem ແລະ ຫາກໍມາຢູ່ໃນ Binance ແລະ ນີ້ກໍອາດຈະສົ່ງຜົນໃຫ້ກັບ Wormhole Token ສົ່ງຜົນໄປໃນທາງທີ່ດີຂຶ້ນໄດ້ເນາະທຸກຄົນ. ຄືເອົາໃຫ້ທຸກຄົນງ່າຍໆ ຄືມັນສາມາດທີ່ຈະເຊື່ອມ BNB Chain ກັບເຊນອື່ນໆໄດ້ ຜ່ານ Cross Chain Bridge ບໍ່ວ່າຈະເປັນ BNB ເຊື່ອມ Ethereum, BNB ເຊື່ອມ Solana, BNB ເຊື່ອມອັນນັ້ນເຊື່ອມອັນນີ້ ສາມາດທີ່ຈະໃຊ້ໄດ້. ຕົວ Wormhole Token ກໍເລີຍຢູ່ອັນດັບສອງທີ່ໜ້າຈັບຕາເບິ່ງຂອງຫຼຽນໃນ BNB Chain ເນາະ. ມາເບິ່ງຫຼຽນທີສາມກໍຄື SFP. SFP ກໍຄື SafePal. ຄັນທຸກຄົນຍັງຈື່ວ່າແບບ ອີ່ຫຍັງຄື SafePal? SafePal ກໍຄືກະເປົາຄຣິບໂຕທີ່ພັດທະນາໃນທີມທີ່ມັນມີ connection ຕໍ່ກັບ Binance. ເວລາທີ່ທຸກຄົນສັ່ງ SafePal ມັນເປັນ hardware wallet ໂຕໜຶ່ງເນາະ, ມັນມີ hardware ເປັນຂອງຕົວເອງ ແລ້ວກໍພັດທະນາກໍຈະມີ Binance ຮ່ວມກັນຢູ່ໃນຫັ້ນ. ຫຼຽນ SafePal ກໍເລີຍສາມາດທີ່ຈະມາໃຊ້ຮ່ວມກັບໂຕ Binance, Binance Pay ແລ້ວກໍພວກ BNB Chain ໄດ້. ນີ້ກໍເປັນອີກໜຶ່ງ ເປັນທັງອຸປະກອນ ເປັນທັງໂທເຄັນ ທີ່ສາມາດທີ່ຈະເຊື່ອມກັນໄປໄດ້ໝົດເລີຍນະທຸກຄົນ. ໂປຣເຈັກນີ້ກໍເລີຍມາຢູ່ໃນອັນດັບສາມທີ່ໜ້າສົນໃຈ ແລະ ກໍຈັບຕາເບິ່ງຂອງໂທເຄັນໃນ BNB Chain ເນາະທຸກຄົນ. ມາເບິ່ງອັນດັບສີ່ ອັນດັບສີ່ນັ້ນກໍຄື Venus Protocol. Venus Protocol ເປັນແພລດຟອມຄ້າຍໆກັບ Aave. Aave ກໍຄືຢືມ ກູ້ຢືມ ອີ່ຫຍັງປະມານນີ້ນະທຸກຄົນ. ມີໂວລຸ່ມ ຕ້ອງບອກວ່າໂວລຸ່ມເຕີບໂຕ ໂວລຸ່ມເຕີບໂຕ ແລ້ວກະ TVL ເຕີບໂຕຄ່ອນຂ້າງທີ່ຈະສູງ ແລ້ວກະອີກຢ່າງໜຶ່ງກໍແມ່ນໄດ້ຮັບ ເຂົາເຈົ້າເອີ້ນວ່າອິດທິພົນ ໄດ້ຮັບການຊັບພອດ ສະໜັບສະໜູນມາຈາກ Binance Lab. ຄັນໃນຊ່ວງແລກໆ ທຸກຄົນຍັງຈື່ໄດ້ເນາະ ສຳລັບ Venus Protocol ແຕ່ວ່າຕອນນີ້ທຸກຄົນອາດຈະບໍ່ໄດ້ຍິນຊື່ແລ້ວ ແຕ່ມັນຍັງຢູ່ເນາະທຸກຄົນ ຍັງຢູ່ສຳລັບ Venus Protocol. ມາເບິ່ງອັນດັບຫ້າ ອັນດັບຫ້າກໍຄື Alpha Token ໂຕນີ້ມາໃໝ່ທຸກຄົນ ເປັນ Alpha Token ຫຼືຊື່ຫຍໍ້ກໍຄື ASTER ເຮົາອ່ານ Aster ໄປເລີຍເນາະ. ເປັນໂທເຄັນໃໝ່ຈາກ Binance ທີ່ກຳລັງຖືກໂປຣໂມດຢູ່ໃນຊ່ວງນີ້. ມັນຈະກ່ຽວກັບພວກ Alpha Token ເນາະ ມັນມີແຮງຜັກດັນມາຈາກໂຕແຄມເປນ ຄັນທຸກຄົນເຄີຍເຮັດ ເປັນແຄມເປນ Alpha Hunt ມັນທີ່ວ່າແບບວ່າເຂົາເຈົ້າໄປລ່າ Airdrop ກັນຫັ້ນນະທຸກຄົນ. ຄັນຈື່ໄດ້ຊ່ວງໜຶ່ງຄລິບວິດີໂອຊ່ອງເຮົາມັນຈະມີພວກ Binance Alpha, Binance Alpha ຫຍັງປະມານນີ້ມາເລື້ອຍໆເນາະ. Alpha Token ກໍເປັນໂຕໃໝ່ຂອງ Binance ເນາະ ເປັນໂຕໂທເຄັນໃໝ່ຈາກ Binance ຫາກະລິສເຂົ້າມາບໍ່ ແລ້ວກະເປີດ Airdrop ເປັນທີ່ຮຽບຮ້ອຍເນາະ. ຂ້າພະເຈົ້າກະໄດ້ໄປ ຄົນທີ່ຈະໄດ້ກະຈະແມ່ນ Hold BNB ໄວ້ຢູ່ໃນ Binance Exchange ແລ້ວເຂົາເຈົ້າກະປ່ອຍຈັດສັດສ່ວນມາໃຫ້ ຕາມທີ່ເຮົາມີ BNB Hold ຢູ່ໃນຫັ້ນ. ໃນຫຼຽນຫ້າເທິງນີ້ເນາະ ກະຕ້ອງບອກວ່າໄດ້ຮັບຜົນທີ່ເປັນໃນທາງບວກ ຫຼືໄດ້ຮັບອິດທິພົນມາຈາກການທີ່ລາຄາ Binance ລາຄາຫຼຽນ BNB ນີ້ພຸ່ງຂຶ້ນ, ໂຕນີ້ກະຈະໄດ້ຮັບຜົນກະທົບໄປໃນທາງທີ່ດີນຳ. ເຮົາກໍເລີຍເອົາມາໃຫ້ທຸກຄົນເບິ່ງວ່າ ເຮີ້ຍ ມັນໜ້າຈັບຕາເບິ່ງຢູ່ນີ້ໆໆເດີ ເພື່ອໃຫ້ເວລາແບບທຸກຄົນແບບໄປເຫັນອີ່ຫຍັງນີ້ ເພື່ອແບບຜ່ານໆຕາຢູ່ໃນໂລກອິນເຕີເນັດ ໂລກໃນອອນລາຍ ທຸກຄົນກໍຊິໄດ້ຮູ້ວ່າ ເອີເນາະ ມັນຢູ່ໃນ BNB Chain ອີ່ຫຍັງປະມານນີ້. ແຕ່ໃດໆກໍຕາມເນາະທຸກຄົນ ການລົງທຶນ Cryptocurrency ກໍມີຄວາມສ່ຽງສູງ, ຕະຫຼາດ Cryptocurrency ມີການຜັນຜວນສູງ. ອັນນີ້ເປັນສິ່ງທີ່ຢາກໃຫ້ທຸກຄົນຮູ້ໄວ້ກ່ອນທີ່ຈະລົງທຶນ Cryptocurrency. ຄວນທີ່ຈະສຶກສາໃຫ້ຮອບຄອບ ແລະ ລົງທຶນໃນຂອບເຂດທີ່ເຮົາຍອມຮັບຄວາມສ່ຽງໄດ້. ຖ້າໃຜຄິດພາບຄວາມຜັນຜວນຂອງຕະຫຼາດ Cryptocurrency ບໍ່ອອກ, ໃຫ້ທຸກຄົນຄິດໄວ້ວ່າ Bitcoin ລາຄາທີ່ 124,000 ຫຼຽນ ລົງມາ 102,000 ຫຼຽນ ພາຍໃນຄືນດຽວ. ນັ້ນແຫຼະຄືຄວາມຜັນຜວນຂອງຕະຫຼາດ Cryptocurrency ທີ່ຢາກໃຫ້ທຸກໆຄົນເຂົ້າໃຈ ແລະ ຍອມຮັບໃຫ້ມັນໄດ້ເນາະ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາມາຈົນຮອດທ້າຍຄລິບວິດີໂອນີ້. ຂອບໃຈທຸກຄົນທີ່ຕິດຕາມກັນມາຕະຫຼອດ ຕັ້ງແຕ່ຫຼາຍໆຄລິບ ບໍ່ວ່າຈະຢູ່ໃນຊ່ອງ TikTok ຫຼືວ່າຈະຢູ່ໃນ YouTube ເອງກໍຕາມແຕ່ເນາະ. ຂອບໃຈທຸກຄົນທີ່ຕິດຕາມເຮົາມາໂດຍຕະຫຼອດ. ແລ້ວເຈີກັນຄລິບວິດີໂອໜ້າທຸກຄົນ. ຂອບໃຈຫຼາຍໆ.